ສະບາຍດີເພື່ອນໆຈາກອາລີຟາມເນາະ. ສຳລັບທ່ານໃດທີ່ລ້ຽງເປັດລ້ຽງໄກ່ຢູ່ເນາະ, ອາລີຟາມຢາກແນະນຳໂຕນີ້ນຳຕື່ມນະເຈົ້າເດີ. ຫຼັງຈາກທີ່ເຮົາໃສ່ຕູ້ຟັກໄຂ່ ຟັກໄຂ່ອອກມາແລ້ວ ຫຼືໃສ່ແມ່ຟັກທຳມະຊາດເນາະເຈົ້າ, ຟັກອອກມາແລ້ວ ເຮົາຢາກໃຫ້ແມ່ມັນໄຂ່ໄວຂຶ້ນເນາະເຈົ້າເນາະ, ອາລີຟາມແນະນຳໂຕນີ້ເດີເຈົ້າເດີ. ອັນນີ້ແມ່ນຄອກອະນຸບານເຈົ້າເນາະ. ສຳລັບຄອກອະນຸບານໂຕນີ້ເປັນຄອກອະນຸບານທີ່ລູກຄ້າສັ່ງໄວ້ເນາະເຈົ້າ. ມັນຈະມີຢູ່ສາມຊັ້ນດ້ວຍກັນເຈົ້າເນາະ. ຊັ້ນໜຶ່ງກໍຈະບັນຈຸໄດ້ປະມານ 100 ກວ່າໂຕ ສຳລັບເກີດໃໝ່ເນາະ. ແຕ່ລະຊັ້ນຈະມີຊັ້ນຂີ້ເດີເຈົ້າເດີ. ໃນຕູ້ນີ້ຈະມີພັດລົມເນາະເຈົ້າເນາະ, ມີດອກໄຟແສງສະຫວ່າງ ແລະ ດອກໄຟໃຫ້ຄວາມຮ້ອນເຈົ້າເນາະ. ຈະມີເຄື່ອງຄວບຄຸມອຸນຫະພູມ, ເວລາອຸນຫະພູມເກີນ ອຸນຫະພູມຮ້ອນ ມັນຈະຕັດອັດຕະໂນມັດເນາະ. ສະນັ້ນຫາຍຫ່ວງເລີຍເຈົ້າເນາະ. ເມື່ອເວລາເຮົາອະນຸບານ ເຮົາຕັ້ງອຸນຫະພູມສ່ຳກັນກັບແມ່ໄກ່ມັນ ອັນນັ້ນ ອົບລູກຂອງມັນ, ແມ່ເປັດອົບລູກຂອງມັນ. ສະນັ້ນຫາຍຫ່ວງເລີຍເຈົ້າເດີ. ເອົາເຂົ້ານີ້ເຈົ້າ, ບໍ່ວ່າຊິເປັນຍາມແລ້ງຍາມໜາວເຈົ້າເນາະ, ເປັດໄກ່ຈະແຂງແຮງດີຫຼາຍ. ອາລີຟາມກໍສຸ່ມເຮັດໂຕນີ້ ທົດລອງໃຊ້ກໍຫຼາຍປີເຕີບເນາະເຈົ້າເນາະ, ຈົນໝັ້ນໃຈໄດ້ລະເຈົ້າເນາະ, ຈຶ່ງຈະເອົາມາແນະນຳລູກຄ້າເຈົ້າ. ໃຊ້ງານຄັກດີຫຼາຍ. ໄກ່ເປັດເກີດຂຶ້ນມານີ້ຖືວ່າ ໂອ້ ອັດຕາການລອດນີ້ຖືວ່າຢູ່ຟາມນີ້ນ້ອຍນັກທີ່ຈະຕາຍເນາະເຈົ້າເນາະ. ສ່ຳກັບແມ່ມັນຟັກເລີຍລະເຈົ້າເນາະ. ຢາກໃຫ້ທຸກຄົນໄດ້ລອງໃຊ້ເບິ່ງເດີເຈົ້າເດີ, ເພາະວ່າເປັດໄກ່ທີ່ຕາຍ ສົມມຸດຫ້າໂຕ 10 ໂຕ ຕໍ່ຄັ້ງໜຶ່ງທີ່ຕາຍກະເປັນເງິນຫຼາຍເຕີບເລີຍເນາະ, ຖ້າມັນໃຫຍ່ຂຶ້ນມາເຈົ້າເນາະ. ຄືໄກ່ເຈົ້າໂລໜຶ່ງກະແພງເຕີບເນາະເຈົ້າເນາະ. ຖ້າເຮົາຂາຍມັນກະຖືກຢູ່ແສນປາຍ 200,000 ບາງໂຕນະເຈົ້າເນາະ. ສົມມຸດເຮົາເສຍເປັດເສຍໄກ່ໄປເທື່ອລະ 10 ເທື່ອລະ 20 ຈັ່ງຊີ້ເນາະ, ກະຖືວ່າກຳໄລຂອງເຮົາມັນຈະຫາຍໄປໝົດເນາະເຈົ້າເນາະ. ສະນັ້ນໃສ່ໃຈມັນແຕ່ນ້ອຍໆເຈົ້າເນາະ, ເພາະວ່າໂຕນ້ອຍນີ້ລະມັນຈະສ້າງຜົນກຳໄລໃຫ້ເຮົາຕອນທີ່ເຮົາຂາຍເຈົ້າເນາະ. ແນະນຳເດີເຈົ້າເດີ, ທຸກຄົນໃຫ້ລອງໃຊ້ເບິ່ງເຈົ້າເນາະ. ອາລີຟາມນີ້ກະເຮັດສົ່ງຟາມໃຫຍ່ໆຫຼາຍຟາມຢູ່ເຈົ້າເນາະ. ເຂົາໃຊ້ດີ ບາງຄົນກໍເອົາສອງສາມໜ່ວຍ. ໂຕນີ້ທາງອ້າຍເພິ່ນເອົາ ເພິ່ນກໍເອົາສາມໜ່ວຍເຈົ້າເນາະ, ໜ່ວຍທີສາມລະ.